ກະສະບາຍດີທຸກຄົນເນາະ ທຸກຄົນເນາະ. ມື້ນີ້ເຮົາຊິມາບອກຕໍ່ເນາະທຸກຄົນເນາະ ຫຼືວ່າແນະນຳເນາະທຸກຄົນເນາະ ວິທີການວາງແຜນການເງິນກັບໃນແອັບ Easy Go ນີ້ເນາະທຸກຄົນເນາະ ເນາະ. ການເງິນແບບບໍ່ວ່າຊິເຮັດຫຍັງກະຢ່າເນາະທຸກຄົນເນາະ ເຮົາກໍຕ້ອງວາງແຜນໄວ້ເນາະ. ນີ້ເນາະທຸກຄົນເນາະ ເຮົາໃຫ້ທຸກຄົນ ທຸກຄົນໜ້າຊິມີຢູ່ແລ້ວເນາະ ເປັນແອັບ Easy Go ເນາະ ເຮົາເຄີຍເວົ້າມາແລ້ວເນາະ ເນາະທຸກຄົນເນາະ ເຮົາເຄີຍແນະນຳມາແລ້ວເນາະ ແຕ່ລະເທື່ອເນາະ. ເຮົາເຄີຍລົງວິດີໂອແລ້ວແຫຼະເນາະ ກໍຄືກ່ຽວກັບແອັບການຊື້ທອງຫັ້ນແຫຼະເນາະ. ແຕ່ຖ້າໃຜບໍ່ຢາກຊື້ທອງກໍໃຊ້ປະໂຫຍດນີ້ໄດ້ເນາະທຸກຄົນເນາະ. ຖ້າໃຜຍັງບໍ່ຢາກຊື້ທອງ ບໍ່ຢາກຫຍັງ ກໍສາມາດໃຊ້ປະໂຫຍດນີ້ຈາກແອັບ Easy Go ໄດ້ເນາະທຸກຄົນເນາະ. ກໍຄືມາເບິ່ງກັນເລີຍທຸກຄົນເນາະ. ອັນນີ້ຄືຂ້ອຍຊື້ໄປແລ້ວ ແລ້ວກໍຖອນໄປແລ້ວເນາະ ທອງເນາະ ຖອນໄປແລ້ວ ແລ້ວກໍຍັງໜ້ອຍດຽວເນາະທຸກຄົນເນາະ. ແຕ່ກໍຊິໃຊ້ປະໂຫຍດຈາກແອັບນີ້ເນາະ ໃນລະຫວ່າງທີ່ລໍຖ້າໃຫ້ທອງລົງ ແລ້ວກໍຊື້ຫັ້ນນະທຸກຄົນ. ກໍບໍ່ຢາກຖອນການຕິດຕັ້ງອອກຫັ້ນນະເນາະ. ຄັນວ່າຊື້ ຄັນວ່າຂາຍທອງໄປໝົດແລ້ວ ກໍບໍ່ຢາກຖອນການຕິດຕັ້ງຫັ້ນນະທຸກຄົນເນາະ. ເຮົາມາເບິ່ງກັນເລີຍທຸກຄົນເນາະ. ກ່ອນອື່ນໝົດເນາະທຸກຄົນ ເຮົາໄປທີ່ ເຮົາລັອກອິນເຂົ້າມາເລີຍເນາະທຸກຄົນ ໃນແອັບນີ້ເນາະ. ພໍລັອກອິນເຂົ້າມາແລ້ວ ມັນຊິມາໜ້າແລກແມ່ນບໍ່ທຸກຄົນເນາະ. ໃຫ້ເຮົາມາທີ່ໜ້າວາງແຜນການເງິນນີ້ທຸກຄົນເນາະ. ຖ້າໜ້າຂອງທຸກຄົນຍັງບໍ່ມີເນາະທຸກຄົນເນາະ ບາງຄົນຍັງບໍ່ໄດ້ເຄີຍຕັ້ງບັນຊີເນາະ ຍັງບໍ່ໄດ້ເພີ່ມບັນຊີລົງໄປໃນນີ້ ມັນກະຊິເປັນໜ້າຕາປະມານແບບນີ້ເນາະທຸກຄົນເນາະ. ສ້າງກະເປົານີ້ເນາະ ເຮົາກໍກົດສ້າງເລີຍເນາະທຸກຄົນເນາະ. ນີ້ເນາະ ກົດສ້າງກະເປົາ. ສຳລັບວ່າກະເປົານີ້ມັນຕ້ອງມີສອງກະເປົາທຸກຄົນເນາະ ຈັ່ງຊິເຮັດໄດ້ເນາະ. ຄັນມີໜຶ່ງກະເປົາ ຄືຂ້ອຍລອງທົດລອງເບິ່ງແລ້ວເນາະ ໜຶ່ງກະເປົາຄືກົດບໍ່ເຮັດ ກົດສ້າງບໍ່ໄດ້ ກົດສ້າງແບບວ່າກົດເພີ່ມລາຍຮັບລາຍຈ່າຍອີ່ຫຍັງບໍ່ໄດ້ນະທຸກຄົນເນາະ. ຄັນມີໜຶ່ງກະເປົາຕ້ອງເຮັດສອງກະເປົາເນາະ. ກໍສ່ວນໜຶ່ງກໍເປັນເງິນສົດ ຫຼືວ່າສ່ວນໜຶ່ງກໍເປັນເງິນສ່ວນໜຶ່ງກໍໄດ້ເນາະທຸກຄົນເນາະ. ອັນນີ້ສ່ວນໜຶ່ງກໍເປັນເງິນລວມ ຫຼືວ່າເງິນກິນກໍໄດ້ທຸກຄົນເນາະ. ນີ້ເນາະ ກໍຄືຄ່າໃຊ້ຈ່າຍເຮົາ ອັນນີ້ເນາະ ຄ່າໃຊ້ຈ່າຍເຮົາ ເຮົາກໍບັນທຶກໄວ້ໃນແຕ່ລະມື້ທຸກຄົນ ເພາະວ່າຂ້ອຍມັກ ກໍຄືຂ້ອຍມັກຈົດບັນທຶກໃນແຕ່ລະມື້ ຂ້ອຍກິນຫຍັງແດ່ ມື້ນີ້ຂ້ອຍຊື້ຫຍັງແດ່ ຂ້ອຍຊື້ 10 ພັນ 20 ພັນ 2 ພັນ 3 ພັນ ຂ້ອຍກໍບັນທຶກໄວ້ນະທຸກຄົນເນາະ. ລາຍຮັບກໍຄືກັນເນາະທຸກຄົນເນາະ. ລາຍຮັບກໍຄືລາຍໄດ້ເຮົາແຫຼະທຸກຄົນເນາະ ບໍ່ວ່າຊິເປັນແມ່ນຫຍັງກໍຢ່າແຫຼະ ພັນ 2 ພັນ ເຮົາກໍເພີ່ມເຂົ້າ ເພີ່ມເຂົ້າ ອັນນີ້ໝ່ອງລາຍຮັບນີ້ເນາະ ອັນນີ້ລາຍຈ່າຍນີ້ເນາະ ເຮົາກໍກົດເພີ່ມໝ່ອງນີ້ ໝ່ອງບວກນີ້ເນາະທຸກຄົນເນາະ. ເຮົາກໍສາມາດມາເພີ່ມໄອຄອນອັນນີ້ໄດ້ທຸກຄົນເນາະ ຄ່າລົດ ຄ່າທຳນຽມ ຄ່າໃຫ້ລູກໃຫ້ຫຍັງກໍວ່າໄປເນາະ. ແລ້ວຄັນສົມມຸດວ່າເຮົາຢາກເພີ່ມໃໝ່ ເຮົາກໍກົດຕົວໝວກບວກນີ້ເນາະທຸກຄົນເນາະ ແລ້ວກໍໃສ່ ຂຽນຊື່ໝວດໝູ່ເລີຍເນາະທຸກຄົນເນາະ ໃສ່ໄອຄອນ ໃສ່ໝວດໝູ່ ເຮົາຊິວ່າຈ່າຍຄ່ານັ້ນຄ່ານີ້ກໍວ່າໄປເນາະທຸກຄົນເນາະ. ນີ້ເນາະ ເຮົາສາມາດສ້າງໄດ້ເປັນພາສາໄທກໍໄດ້ ພາສາອັງກິດກໍໄດ້ທຸກຄົນ ພາສາລາວກໍໄດ້ເນາະ ແຕ່ວ່າເງິນນີ້ເປັນເງິນກີບເນາະທຸກຄົນ. ປັດຈຸບັນນີ້ຂ້ອຍໃຊ້ເງິນບາດເນາະ ແຕ່ວ່າຂ້ອຍຕີເປັນເງິນກີບເນາະທຸກຄົນເນາະ ກໍເລີຍຊິເປັນປະມານນີ້ເນາະ. ເວລາຂ້ອຍໃຊ້ ຂ້ອຍກໍຕ້ອງເອົາເງິນບາດໃນປັດຈຸບັນນີ້ມາ ໃນມື້ນີ້ໂລດນະທຸກຄົນເນາະ ມາເບິ່ງໃນລາຄາເຣດເງິນມື້ນີ້ໂລດນະ. ແຕ່ຖ້າໃຜທີ່ວ່າຢູ່ລາວເນາະ ຢູ່ລາວກໍສາມາດໃຊ້ງ່າຍເລີຍເນາະ ບໍ່ຈຳເປັນຕ້ອງໄປຄິດເຣດເງິນເຣດຫຍັງເລີຍເນາະ. ອັນນີ້ກໍຄືລາຍຈ່າຍເນາະ ບອກໄປແລ້ວເນາະ ກົດບວກ ແລ້ວກໍກົດເພີ່ມໄປເລີຍເນາະ ລາຍຮັບ ລາຍຈ່າຍ ລາຍຫຍັງ ລາຍເງິນເດືອນ ເອີຍ ເງິນເດືອນນີ້ ລາຍຈ່າຍບໍ່ມີເງິນເດືອນດອກ ອັນນະ ຄັນເງິນເດືອນກໍເງິນເດືອນໃຫ້ລູກເນາະ. ອັນນີ້ລາຍຮັບນີ້ເນາະ ເຮົາກໍສ້າງໄປເລີຍເນາະ ກົດຄືກັນນີ້ເນາະ ບວກ ແລ້ວກໍນີ້ເນາະ ໂບນັດ ຄອມມິດຊັນ ອີ່ຫຍັງ ອັນນີ້ຂ້ອຍເພີ່ມເອງດອກ ອັນນີ້ງານປະຈຳນີ້ຂ້ອຍເພີ່ມເອງ ເຮົາກໍສາມາດເພີ່ມເອງໄດ້ເນາະທຸກຄົນເນາະ ມາເພີ່ມໝ່ອງນີ້ເນາະ. ບາດນີ້ງົບປະມານນີ້ຂ້ອຍຍັງບໍ່ເຄີຍເຮັດເນາະ ໂຕນີ້ເນາະ ງົບປະມານອາດຊິເພີ່ມເຂົ້າໄປໄດ້ຄືກັນເນາະ. ງົບປະມານເຮົາກໍຄືງົບປະມານໃນເດືອນນີ້ ຫຼືວ່າມື້ນີ້ຫັ້ນນະທຸກຄົນເນາະ. ເດືອນນີ້ ເດືອນນີ້ກໍໄດ້ ອາທິດນີ້ກໍໄດ້ ມື້ນີ້ກໍໄດ້ ປີນີ້ກໍໄດ້ເນາະ. ງົບປະມານໃນປີນີ້ເຮົາຊິກິນເທົ່າໃດຫັ້ນນະທຸກຄົນ ໃນມື້ນີ້ເຮົາຊິກິນເທົ່າໃດຫັ້ນນະ ເຮົາກໍຂຽນລົງໃນນີ້ເນາະ. ຄັນເຮົາມັນເລີຍ ເພິ່ນກໍຊິແຈ້ງເຮົາລະວ່າເນາະ ເພິ່ນໜ້າຊິແຈ້ງເນາະ ຂ້ອຍຍັງບໍ່ໄດ້ເຮັດເນາະຕົວນີ້. ແລ້ວກໍວິເຄາະ ເຮົາກໍມາເບິ່ງວິເຄາະນີ້ເນາະ ຖ້າເຮົາໃຊ້ເງິນເກີນໂຕເນາະ ເພິ່ນກໍຊິຂຶ້ນສີແດງຫັ້ນນະທຸກຄົນເນາະ ສີແດງໃຫ້ເຮົາລະວັງຫັ້ນນະ. ແຕ່ຄັນເຮົາໃຊ້ເງິນໂອເຄ ເຮົາກະລາຍໄດ້ລາຍຈ່າຍລາຍຮັບເຮົາບໍ່ໄດ້ອັນນັ້ນ ກະບໍ່ມີສີແດງ ບໍ່ມີຫຍັງ ເຮົາກະບໍ່ຢູ່ໃນທີ່ເຂດອັນຕະລາຍນະທຸກຄົນເນາະ. ຂ້ອຍຫາກະມາສ້າງນີ້ແຫຼະນະທຸກຄົນ ແຕ່ກີ້ຂ້ອຍກໍບໍ່ໄດ້ສ້າງ ແຕ່ກີ້ຂ້ອຍໄປໃຊ້ແອັບຂອງໄທນະທຸກຄົນ ເປັນເງິນບາດ ເພາະວ່າຂ້ອຍໃຊ້ ຖື ຊື້ສະກຸນເງິນບາດເນາະ ຂ້ອຍໃຊ້ເງິນບາດຢູ່ແລ້ວເນາະ ຂ້ອຍຢູ່ໄທ. ບາດນີ້ຄິດໄປຄິດມາກໍເລີຍ ເອະ ບໍ່ຢາກປະແອັບນີ້ນະທຸກຄົນ ບໍ່ຢາກປະແອັບອີຊີໂກເນາະ ກໍເລີຍ ອີກຢ່າງບັດທອງລົງ ພັດຄັນຊິປະ ພັດຖອນການຕິດຕັ້ງອອກ ພັດເຮົາຢາກຊື້ ພັດຍາກອີກຫັ້ນນະທຸກຄົນ ເຮົາຕ້ອງມາເຂົ້າລະບົບໃໝ່ ອີ່ຫຍັງໃໝ່ອີກຫັ້ນນະ ມັນກໍຢ້ານມັນຍາກແດ່. ກໍເລີຍບໍ່ປະດີກວ່າ ແຕ່ວ່າມັນກໍຍັງມີປະໂຫຍດຢູ່ເນາະທຸກຄົນເນາະ ໃຫ້ເຮົາເຮັດບັນຊີລາຍຮັບລາຍຈ່າຍໄດ້ເນາະທຸກຄົນເນາະ. ນີ້ເນາະ ກໍໂອເຄທຸກຄົນເນາະ ກໍຝາກພຽງແຕ່ເທົ່ານີ້ເນາະທຸກຄົນ ມາບອກວິທີການຕັ້ງບັນຊີລາຍຮັບລາຍຈ່າຍໃນແອັບອີຊີໂກເນາະທຸກຄົນເນາະ. ມີປະໂຫຍດຫຼາຍໃຫ້ເຮົາຢູ່ເດີເນາະທຸກຄົນເນາະ. ເຮົາຕ້ອງບັນທຶກລາຍຮັບລາຍຈ່າຍຂອງເຮົາເນາະ ເຮົາຊິໄດ້ຮູ້ວ່າເຮົາໃຊ້ຈ່າຍໄປສ່ຳໃດ ລາຍຮັບເຮົາເຂົ້າມາໃນແຕ່ລະມື້ ໃນແຕ່ລະເດືອນ ໃນແຕ່ລະປີມັນເທົ່າໃດນະທຸກຄົນເນາະ. ໂອເຄທຸກຄົນ ກໍເປັນທີ່ໜ້າເພິ່ງພໍໃຈ ເພິ່ງພໍໃຈເນາະ ສຳລັບຂ້ອຍເນາະ ແຕ່ບໍ່ຮູ້ວ່າສຳລັບຄົນອື່ນເນາະ ແຕ່ວ່າຂ້ອຍພໍໃຈເນາະ ສຳລັບແອັບອີຊີໂກເນາະ ອີຊີໂກເນາະທຸກຄົນເນາະ. ເຖິງແມ່ນວ່າເຮົາຊິຍັງບໍ່ມີເງິນຊື້ທອງ ກະເອົາໄວ້ໃຫ້ທອງລົງຄັກໆສາກ່ອນຈັ່ງຊື້ກໍໄດ້ເນາະທຸກຄົນ. ວ່າແລ້ວຈັ່ງ ບັດແລ້ວຈັ່ງວ່າກັນໃໝ່ເນາະ ເລື່ອງຊື້ທອງເນາະ ແຕ່ວ່າເຮົາເອົາຕອນນີ້ ເຮົາເອົາປະໂຫຍດຕົວນີ້ກ່ອນ. ໂອເຄທຸກຄົນ ຈັ່ງໃດກໍຕາມເນາະ ຝາກກົດໄລ ກົດຊັບສະໄຄຣບ໌ ກົດຕິດຕາມໃຫ້ເດີ. ສະບາຍດີ.